ໄທ ລາວ ມຽນມາ ຈັບມືກັນຫາແນວທາງປ້ອງກັນບັນຫາໝອກຄວັນຂ້າມແດນເນາະພີ່ນ້ອງເນາະ. ກໍຄື ກາບສະບາຍດີ ແລະກະສະຫວັດດີທຸກໆຄົນເດີພີ່ນ້ອງເດີ. ຄລິບນີ້ຂ້ອຍຈະມາອ່ານຂ່າວເນາະພີ່ນ້ອງເນາະ, ກໍຄືໄທກັບລາວຮ່ວມມືກັນເນາະ ແລະກະມຽນມາດ້ວຍເນາະ, ຮ່ວມມືກັນຕ້ານໝອກຄວັນເນາະ, ກໍຄືຫ້າມຈູດປ່າຫຍັງປະມານນີ້ເນາະ. ໃກ້ຊິຍາມແລ້ງແລ້ວເດ້ ຢູ່ປະເທດລາວເນາະ, ຕອນນີ້ກໍຊິເຂົ້າໜ້າແລ້ງແລ້ວເນາະ, ຕຽມແລ້ວ ເພາະວ່າຢູ່ປະເທດລາວສ່ວນຫຼາຍແລ້ວຈະຈູດປ່າເນາະພີ່ນ້ອງເນາະ. ກໍຄືບໍ່ຮູ້ແຫຼະ ບາງຄົນກໍອາດຈະຫາຍິງນົກຍິງໜູອີ່ຫຍັງປະມານນີ້ເນາະ, ບາງຄົນກໍຈູດຕົ້ນໝອກຈູດໄມ້ ລາມໄປໄໝ້ຖຽງປະຊາຊົນອີ່ຫຍັງເນາະ. ແຖວບ້ານຂ້ອຍຈະເຫັນປະຈຳເນາະພີ່ນ້ອງເນາະ, ກໍຄືຈູດປ່ານີ້ນະ, ບ່ອນໃດຮົກໆນີ້ເນາະພີ່ນ້ອງເນາະ, ຂໍອະໄພເດີພີ່ນ້ອງ, ບ່ອນໃດຮົກໆນີ້ເນາະ ຈະຈູດປ່າເນາະ. ກໍມີພວກທີ່ແບບວ່າ ເຂົາໄປຫາຍິງນົກຍິງໜູອີ່ຫຍັງຫັ້ນແຫຼະເນາະ, ແລ້ວກໍຈູດປ່າໄປເລີຍເນາະ ປະມານນີ້ນະ. ດຽວຂ້ອຍຈະມາອ່ານຂ່າວຈາກພີ່ນ້ອງຝັ່ງໄທກ່ອນເນາະ. ໄທ ລາວ ມຽນມາ ຜະນຶກກຳລັງກຳຈັດ ອີ່ຫຍັງນີ້ ປະຕິບັດການປີເນາະພີ່ນ້ອງເນາະ, ປະຕິບັດການ ອີ່ຫຍັງນີ້ ປີ 69670 ເນາະ, ເລັ່ງສ້າງລະບົບຕິດຕາມອາກາດ ແລະ ແຜນທີ່ສ່ຽງໄພຮ່ວມກັນເນາະພີ່ນ້ອງເນາະ, ຮ່ວມກັນ. ວັນທີ 24 ມີນາ 69 ນາຍທະນັນໄຊ ວັນນະສຸກ ຮອງອະທິບໍດີກົມຄວບຄຸມມົນລະພິດ ນຳຄະນະຜູ້ແທນໄທຮ່ວມປະຊຸມກັບ ສປປ ລາວ ແລະ ມຽນມາ ນະທີ່ນະຄອນຫຼວງວຽງຈັນ ເພື່ອຂັບເຄື່ອນແຜນປະຕິບັດການຮ່ວມກຳຈັດການໝອກຄວັນຂ້າມແດນ ໂດຍມີການຮອງຮັບການ ອີ່ຫຍັງນີ້ ຮອງຮັບ ຮອງກອບການ ຮອງປະກອບການບໍ່ນີ້ ທຳງານ TOR ເນາະພີ່ນ້ອງເນາະ. ຂໍອະໄພນະ ຖ້າທີ່ອ່ານໄດ້ ມັນອ່ານບໍ່ອອກເນາະພີ່ນ້ອງເນາະ. TOR ສຳລັບປີ 2569 ແລ້ວກໍ 2570 ເນາະພີ່ນ້ອງ ແລະ ຕຽມຈັດຕັ້ງໜ້າທີ່ ຈັດຕັ້ງນະທຳງານດ້ານເທັກນິກ ເພື່ອສະໜັບສະໜູນການແກ້ບັນຫາໄຟປ່າຢ່າງ ຢັ້ງຢືນ ພ້ອມຫາລືການຈັດທຳແຜນທີ່ສ່ຽງໄພ ແລະ ລະບົບລາຍງານຄຸນນະພາບອາກາດຮ່ວມກັນສາມປະເທດ ເພື່ອສ້າງສະພາບແວດລ້ອມປອດໄພໃຫ້ປະຊາຊົນພູມິພາກເນາະພີ່ນ້ອງເນາະ, ປະມານນີ້ເນາະ. ແຕ່ວ່າບໍ່ມີກຳປູເຈຍເນາະພີ່ນ້ອງ, ຖ້າບໍ່ມີກຳປູເຈຍແບບນີ້ເນາະ ແລະ ກຳປູເຈຍຈູດແບບນີ້ເນາະ ກໍຄືເກົ່າເນາະ, ກໍມາປະເທດໄທຄືເກົ່າເນາະພີ່ນ້ອງເນາະ. ອັນນີ້ກໍມີແຕ່ ມີແຄ່ໄທ ແລ້ວກໍລາວ ແລ້ວກໍພະມ້າ ປະມານນີ້ເນາະພີ່ນ້ອງ, ມີແຄ່ສາມປະເທດເນາະ. ເມື່ອກ່ອນນີ້ກໍອາດຈະມີກຳປູເຈຍນຳ, ແຕ່ວ່າຕອນນີ້ກຳປູເຈຍກັບປະເທດໄທກໍຄືຕັດຂາດຈາກກັນແລ້ວເນາະພີ່ນ້ອງເນາະ. ກໍຄືຢ່າງທີ່ຫຼາຍໆຄົນຮູ້ແລ້ວວ່າ ໄທກັບກຳປູເຈຍ ຫຼືວ່າຂະເໝນນີ້ເນາະ ເຂົາລົບກັນ ແລະ ກໍຊ່ວງນີ້ກໍປິດດ່ານຊົ່ວຄາວ, ບໍ່ຮູ້ວ່າຊົ່ວຄາວ ຫຼື ຕະຫຼອດໄປກໍບໍ່ຮູ້ ບໍ່ແນ່ໃຈຄືກັນເນາະພີ່ນ້ອງເນາະ. ບໍ່ຮູ້ວ່າຊິໄດ້ກັບມາເປີດມື້ໃດ, ແຕ່ວ່າຕອນນີ້ຍັງບໍ່ໄດ້ເປີດເທື່ອເນາະພີ່ນ້ອງເນາະ. ປະມານນີ້ ກໍເລີຍແບບວ່າເຮັດໃຫ້ແກ້ບັນຫາສາມປະເທດເນາະ, ແຕ່ກໍຍັງມີອີກປະເທດໜຶ່ງທີ່ອາດຈະຈູດປ່າຄືກັນເນາະພີ່ນ້ອງເນາະ. ແຕ່ກໍຍັງດີທີ່ປະເທດລາວເຮົາສາມປະເທດ ຄືແກ້ບັນຫາກັນໄປເນາະ, ແຕ່ກໍບໍ່ຮູ້ວ່າຊິແກ້ໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ຖ້າແກ້ໄດ້ກໍດີເນາະພີ່ນ້ອງເນາະ, ເປັນສິ່ງທີ່ດີໃຫ້ແກ່ຄົນລາວ ແລ້ວກໍຄົນໄທເນາະ ແລ້ວກໍຄົນພະມ້ານຳເນາະພີ່ນ້ອງເນາະ. ສ່ວນຫຼາຍແລ້ວຢູ່ລາວເຮົາເນາະ ຂີ້ຝຸ່ນນີ້ບໍ່ຕ້ອງເວົ້າເຖິງເນາະພີ່ນ້ອງເນາະ, ກໍຄືບໍ່ວ່າຈະເປັນຝຸ່ນຄວັນ ບໍ່ວ່າຈະເປັນຝຸ່ນຖະໜົນອີ່ຫຍັງນະ, ຜູ້ໃດນີ້ໄປສັງເກດເບິ່ງລົດຜູ້ໃດທີ່ໄປປະເທດລາວເນາະພີ່ນ້ອງ ແລະ ຂັບລົດຈັກ ຂັບລົດໄຖ ນອກຈາກວ່າຂັບລົດໃຫຍ່ ຈະຢູ່ຂ້າງໃນ ຝຸ່ນມັນຈະບໍ່ເຂົ້າ ປະມານນີ້ເນາະພີ່ນ້ອງ. ແຕ່ສ່ວນຫຼາຍແລ້ວຄົນລາວຈະຂີ່ລົດຈັກອີ່ຫຍັງປະມານນີ້ ຂີ່ລົດຈັກ ຂີ່ລົດໄຖນາ ເດີນຕາມຫຍັງປະມານນີ້ເນາະ, ຈະເດີນໄປຕາມນັ້ນນັ້ນນີ້ເນາະ. ຝຸ່ນນີ້ແດງໝົດຫົວນີ້ເນາະ. ຂ້ອຍກັບບ້ານອາທິດໜຶ່ງນີ້ເນາະ ເຮົາຈະສັງເກດເລີຍ ແຖວແນວເນາະ ແຖວແນວມັນຈະອັນນັ້ນໝົດ ມີແຕ່ດິນໝົດເນາະພີ່ນ້ອງເນາະ. ມີແຕ່ດິນຊາຍ ດິນແດງເນາະ ປະມານນີ້ນະ. ອັນນີ້ເລົ່າຈາກປະສົບການທີ່ເຈີມາເນາະພີ່ນ້ອງເນາະ ກໍຄືຈະເວົ້າໃນທີ່ເຮົາເຈີມານະ ກໍຄືເຮົາເວົ້າງ່າຍ ຖ້າເຮົາເຈີແລ້ວເຮົາມາເລົ່າ ມັນຈະງ່າຍເນາະພີ່ນ້ອງ. ຖ້າເຮົາບໍ່ເຈີແລ້ວມັນເລົ່າ ມັນກໍບໍ່ຄັກ ບໍ່ຄື ບໍ່ຖືກເນາະ ປະມານນີ້ນະ. ປະມານນີ້ນະພີ່ນ້ອງເນາະ ຄລິບນີ້ກໍຊິຈົບປະມານນີ້ ບໍ່ດົນ ບໍ່ຍາວປານໃດນະພີ່ນ້ອງ ກ່ຽວກັບບັນຫາ ແກ້ບັນຫາໝອກຄວັນນະພີ່ນ້ອງເນາະ. ບໍ່ຮູ້ວ່າຊິແກ້ໄດ້ບໍ່ເນາະ ຢູ່ປະເທດລາວເຮົາເນາະ ກໍຄືປ່າຢູ່ປະເທດລາວເຮົາສ່ວນຫຼາຍແລ້ວ ບໍ່ມີໃຜມາຕວດດອກເນາະ. ຢ່າງເຊັ່ນປ່າທາງນາຂ້ອຍນີ້ເນາະ ປ່າຫຼາຍເດ້ທາງນາຂ້ອຍນີ້ ແຕ່ກໍມີຄົນຈູດເນາະ ມີຄົນຈູດປ່າຄືເກົ່າ ແຕ່ບໍ່ຮູ້ວ່າມັນຊິໄປຮອດປະເທດໄທບໍ່ເນາະ ຄວັນຫຍັງຫັ້ນນະ ບໍ່ໜ້າຈະຮອດ ແຕ່ກໍມີສ່ວນສະສົມບໍ່ເນາະ. ທາງບ້ານຂ້ອຍກໍຈາກມຸກດາຫານໄປກໍ ໂອ້ຍ ໄກເຕີບໄດ໋ເນາະ. ສ່ວນຫຼາຍແລ້ວເຂົາກໍຈະຈູດກັນ ແຕ່ບໍ່ຮູ້ວ່າຄວັນມັນຊິໄປເຖິງບໍ່ ຫຼືວ່າຕາມແນວຊາຍແດນຊື່ໆບໍ່ເນາະພີ່ນ້ອງເນາະ ຫຼືວ່າທົ່ວປະເທດເລີຍເນາະ ປະມານນີ້ນະ. ກາບຂອບໃຈແລ້ວກໍຂອບຄຸນທຸກຄົນເນາະພີ່ນ້ອງເນາະ ກາບຂອບໃຈຂອບຄຸນທຸກໆຄົນເນາະ ທີ່ເຂົ້າມາເບິ່ງຄລິບຂ້ອຍນະ. ຖ້າບໍ່ເປັນການລົບກວນກໍແຊໃຫ້ແດ່ເນາະພີ່ນ້ອງເນາະ. ກໍຄືບໍ່ມີຄົນເບິ່ງປານໃດເນາະ ແຕ່ວ່າຢາກຈະກັບມາເຮັດຄລິບເນາະ ຕັ້ງໃຈເຮັດຄລິບຄືເກົ່າ ແຕ່ວ່າບໍ່ມີຄົນເບິ່ງກໍບໍ່ເປັນຫຍັງ. ບາຍບາຍເນາະພີ່ນ້ອງ ຂອບຄຸນ ແລະ ຂອບໃຈ.